ນັ້ນແຫຼະ ຂອງເຈົ້າກໍອົດເອົາຈັກໜ້ອຍ. ຂະໜາດຮອດເຊົ້າຂ້ອຍກໍດີໃຈແລ້ວ. ຮະ? ຖ້າລຸ້ນເບິ່ງຄູ່ມື້. ເອີ ຖ້າຢູ່ວ່າຕິ ມື້ໃດເດ ເຊົ້າເຮົາຊິມາບໍ່? ແມ່ນ ເພາະວ່າມາເທື່ອໜຶ່ງແລ້ວແບບຈົນຢາກໄຫ້ແຮງ ເພາະວ່າມັນບໍ່ງາມແຮງ. ບໍ່ໄດ້ຕໍ່ໆກັນ. ເອີ ໃສ່ອັນດຽວກໍໂອເຄລະ ອ້າຍວ່າ ບໍ່ໄດ້ຕໍ່ ໄດ້ບໍ່? ໄດ້ແລ້ວ ບັດມານີ້ກໍເພິ່ນຈັ່ງຮອງໄວ້. ເອີ ໂອເຄລະ ນັ້ນກໍ. ມາພີ່ນ້ອງ ເປີດຄລິບເປີດພາບມາອີກບັດນີ້ເນາະ ພ້ອມກັບເສົາສອງຕົ້ນເນາະ ເຮືອນຂອງນ້ອງປັອບ ພີ່ນ້ອງເອີຍ. ຫຼັງຈາກທີ່ເພິ່ນມາສົ່ງມື້ນັ້ນເນາະ ກະທາງທີມງານກະໄດ້ເລືອກເອົາເສົາທີ່ມັນດີໆງາມໆ ກະໄດ້ຢູ່ສອງຕົ້ນ ຫຼືວ່າສອງເສົານັ້ນເອງເນາະ. ສ່ວນທີ່ເຫຼືອມັນບໍ່ງາມ ເຮົາກໍບໍ່ໄດ້ຊື້ ໃຫ້ເພິ່ນເອົາກັບ ພີ່ນ້ອງເອີຍ. ເຫັນທີມງານວ່າເພິ່ນນັດມາສົ່ງເສົາແມ່ນມື້ນີ້ວ່າຊັ້ນ ແຕ່ບໍ່ຮູ້ວ່າຊິເປັນຊ່ວງໃດເວລາໃດພີ່ນ້ອງ. ແຕ່ກ່ອນອື່ນທາງບ່າວຕູນກະເຂົ້າມາຢ້ຽມຢາມຖາມຂ່າວທາງນ້ອງເພິ່ນກ່ອນເນາະພີ່ນ້ອງເນາະ. ບໍ່ໄດ້ເຂົ້າມາຫານ້ອງເພິ່ນກະສອງມື້ລະ ບ່າວຕູນກະໄດ້. ເອົາ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ນຳສະເໜີໂດຍບ່າວຕູນຄືເກົ່າຄືເດີມພີ່ນ້ອງເອີຍ. ໂອ້ຍ ເວົ້າກໍຈັ່ງແມ່ນດີ້ນດ້ວນລະບາດນີ້. ອີຫຼ້າເພິ່ນເຮັດຫຍັງເດ້ເນາະ. ນີ້ກໍເປັນອີກເຄສໜຶ່ງພີ່ນ້ອງ ທີ່ທາງພໍ່ແມ່ພີ່ນ້ອງ FC ທີ່ເພິ່ນຄອຍລຸ້ນຄອຍຊົມ ລຸ້ນໃຫ້ນ້ອງເພິ່ນມີຂ່າວໃຫຍ່ ແລະ ໃຫ້ໄດ້ເຮືອນໄດ້ຊານຄືນ້ອງໃຈດີວ່າຊັ້ນເນາະ. ເຫັນແລ້ວກໍຕາລຸໂຕນໄດ໋ພີ່ນ້ອງເອີຍ. ມື້ໃດເດ້ບ່າວຕູນເອີຍວ່າຊັ້ນ ຊິມີໂຊກໃຫຍ່ຫຼົ່ນທັບທາງເຮືອນນ້ອງປັອບວ່າຊັ້ນ. ກະຟັງເບິ່ງນີ້ແຫຼະພີ່ນ້ອງເອີຍເນາະ. ບຸນວາສະໜາທາງອີຫຼ້າເພິ່ນຮອດກະແມ່ນໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ຫຼາຍໆທ່ານພີ່ນ້ອງເນາະ. ກະຄືທາງບ່າວຕູນໄດ້ເວົ້າໄປທຸກໆຄລິບຫັ້ນແຫຼະພີ່ນ້ອງ ກໍໄດ້ເວົ້າໄປຫຼາຍໆຮອບແລ້ວເນາະ. ກະທັງນີ້ແລະທັງນັ້ນກໍຂຶ້ນຢູ່ກັບບຸນວາສະໜາທາງນ້ອງເພິ່ນນີ້ເອງເນາະ ທີ່ຊິມີຕໍ່ຜູ້ໃຫຍ່ເພິ່ນບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ເອົາ ດຽວທາງບ່າວຕູນຈະພາພີ່ພານ້ອງເຂົ້າໄປຢ້ຽມຢາມຖາມຂ່າວທາງນ້ອງເພິ່ນກ່ອນ. ດຽວຊິໄດ້ຫາໄມ້ ດຽວຫາໄມ້ມາຮອງຕໍ່ກັນ ມາຕໍ່ກັນ ພໍຕຽມໄວ້ຖ້າເສົາມາພີ່ນ້ອງເນາະ. ອໍ ຢູ່ພຸ້ນກໍເບິ່ງແດ່ພີ່ນ້ອງເອີຍ ລາວຕໍ່ເຮັດຈິດຕະໄພບໍ່ ຫຼືວ່າເຮັດເຮືອນນະ ຫຼັງໃຫຍ່ເດ້ພີ່ນ້ອງ ຍອມຮັບເຮືອນຫຼັງນະ ສຸດໂຫດເລີຍເດ້. ໃສ່ເດ້ບາດນີ້ ເຮັດອ້ອມແຕ່ແມ່ມຢູ່ຄັກແທ້. ປັອບເອີຍ ປັອບ ຢູ່ພຸ້ນບໍ່? ເອົ້າ ຕື່ນຊ່ວຍນະນີ້ ປຸ ພີ່ນ້ອງເອີຍ ຕື່ນຊ່ວຍນະນີ້ຫວາ ມາແຕ່ໄຮ່ບໍ່? ເອີ ເຫັນແຕ່ຫົວພີ່ນ້ອງເອີຍ ດິບຫຼໍ່ດິບຫຼໍ່ຢູ່. ແລ້ວລະບໍ່? ໂອ້ຍເນາະ ໂອເຄ ໂອເຄຊັ້ນ ຊັກຜ້າໃຫ້ແລ້ວກ່ອນຊັ້ນເດີ. ໂອເຄ ຈ້າ ວ່າຊັ້ນ. ເອົາ ຖ້ານ້ອງເພິ່ນກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. ຖືກຈັງຫວະ ມາຖືກຈັງຫວະນ້ອງເພິ່ນຊັກຜ້າເນາະ ບ່າວຕູນກໍຊ່ວຍເຕີບແລ້ວ ຫຼັງຈາກທີ່ມາແຕ່ຍົກຍໍເສົາເຮືອນນ້ອງໃຈດີພີ່ນ້ອງ. ກິນເຂົ້າກິນນ້ຳແລ້ວກໍເລີຍແວະເຂົ້າມາຫານ້ອງເພິ່ນເນາະ. ກໍວັດດວງແລ້ວ ບ່າວຕູນເຂົ້າມາກໍທີແລກຄິດຢ້ານນ້ອງເພິ່ນອັນໄປໄຮ່ ໄປເສຍຫຍ້າມົງຫຍ້າມັນຫັ້ນນະ ກໍເລີຍເຂົ້າມາແລ້ວພໍດີພໍ້ນ້ອງເພິ່ນ ຈັງຫວະເພິ່ນຊັກເຄື່ອງຊັກຜ້າພໍດີວ່າຊັ້ນເນາະ. ມີແຕ່ຖ້າກ່ອນຈັກໜ້ອຍໜຶ່ງ ນີ້ນ້ອງເພິ່ນມາແລ້ວ ຈັ່ງຄ່ອຍຫາໄມ້ຫາຕອກມາຮອງຕໍ່ ພໍໄດ້ຮອງສອກຮອງເສົາໄວ້. ນີ້ ຖ້າຈັກໜ້ອຍໜຶ່ງເນາະ ພີ່ນ້ອງເນາະ. ມາ ບາດນີ້ພີ່ນ້ອງເອີຍ ພໍດີຫຼັງຈາກນ້ອງເພິ່ນກໍໄດ້ອາບນ້ຳອາບໃນ ຊັກເສື້ອຜ້າແລ້ວເປັນທີ່ຮຽບຮ້ອຍ. ເອີ ລຸກກົວໆຢູ່ເຮືອນແມ່ຍ່າລາວພີ້ບາດນີ້. ຈັກຊິແມ່ນເພິ່ນເຮັດຫຍັງ ເຮັດກິນບໍ່ ຫຼືວ່າຈັ່ງໃດເນາະ. ເບິ່ງ ເອົາຂະໜົມໃຫ້ເພິ່ນກ່ອນພີ່ນ້ອງເອີຍ ພໍໄດ້ກິນໄດ້ຫຍ້ຳ. ແລ້ວລະຊັກຜ້ານະ? ແລ້ວ ແລ້ວ ຮຽບຮ້ອຍ. ໂອ້ຍ ສະບາຍດີ. ໂດຍ ສະບາຍດີ. ຢູ່ດີມີແຮງ. ໂດຍ. ເຮັດຫຍັງນັ້ນ? ກະປັດກວາດເຮືອນ. ເຮືອນແມ່ຍ່າ ຂີ້ຕະໄພໄດ້ນີ້ເນາະ ຂີ້ຕະໄພແມ່ນບໍ່? ບໍ່ເຂົ້າໃຈ. ເອົາ ເຮືອນຄົວລະຫວາ? ໂດຍ. ແມ່ນບໍ່? ໄດ້ຫຍັງກິນເຂົ້ານະ? ຮະ? ໃສ? ຮຶບ ຕົ້ມໄກ່ ໃບມະຂາມນີ້. ເຮີ້ຍ ຫຍັງເຮີ້ຍນີ້? ແມ່ນຫຍັງອັນນີ້ນະ? ກິນບໍ່? ຫອຍບໍ່? ຫອຍຫຍັງຄືໜ່ວຍນ້ອຍແທ້? ມັນນົວແຊບ. ໄປຫາຢູ່ໃສ ຢູ່ເຊບໍ່? ແມ່ນ ຂ້ອຍໄປຫາຢູ່ບ້ານຂ້ອຍກໍບໍ່ມີ ໄປຫາຢູ່ບ້ານກະຕູບ. ຫາຢູ່ບ້ານກະຕູບ ບ້ານກະຕູບ ບ້ານກະຕູບ. ໂອ້ ພຸ້ນບໍ່? ໃຜໄປຫາ? ແມ່ຂ້ອຍ. ຫື? ແມ່ຂ້ອຍກັບນ້າສາວ. ແມ່ເຈົ້າ? ເພາະວ່ານ້າສາວຂ້ອຍໄປເຮັດວຽກຢູ່ພຸ້ນເດ້. ໂອ້ ເອົາຂະໜົມມາກິນກ່ອນ ຮອງທ້ອງກ່ອນ. ກິນແລ້ວບໍ່ເຂົ້າມື້ນີ້? ຍັງ. ຍັງ. ໂຕຍ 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 ໂອ້ຍ ອັນນີ້ໄມ້ແນ່ເນາະ. ໂຕ ໂອ້ ແມ່ເຈົ້າໄປງົມ. ຄືໜ່ວຍນ້ອຍແທ້ເນາະ. ກໍເປັນໂຕນ້ອຍໆ. ຍາມໃດມັນຊິອີ່ມ? ຊິເບິ່ງກ່ອນ ມັນແຊບແຫຼະນະ. ອັນມື້ໜ້າລະຂ້ອຍຊິໄປເອົານຳ ແຕ່ວ່າມາວານນີ້ບໍ່ໄດ້ໄປ ເພາະວ່າຂ້ອຍຫັ້ນໄປຢູ່ບ້ານ ອັນຫຍັງເກາະ? ບ້ານໃດເກາະ? ໃຊ່ ເຂົາບອກວ່າອ້າຍຊິໄປນຳ. ຮະ? ມື້ວານນີ້ບໍ່? ແມ່ນ. ມື້ວານນີ້ກໍທີແລກກໍວ່າຊິໄປນຳຢູ່ ແຕ່ພໍດີວ່າອັນ ວ່າຊິຂຶ້ນໄປຊື້ອັນທີ່ນອນໃຫ້ນ້ອງເຈດີ. ອໍ ອຸດສ່າຊື້ຂອງກິນບັກຫຼາຍໆ ມື້ວານນີ້ນະ. ແມ່ນ. ໄປກັບໃຜແດ່ມື້ວານນີ້? ທັງເບົາລີ ມີແຕ່ເບົາລີ ແລ້ວກະນ້ອງນ້ຳ ແລ້ວກະນ້ອງດອນ. ອໍ ເຂົ້າບ້ານໃດເຮີ້ຍ? ຢູ່ບ້ານຫຍັງເກາະ? ບ້ານຕານາງບໍ່? ບ້ານຕານາງ. ພໍດີທາງເບົາລີພາໄປມື້ວານນີ້ເນາະ. ໂດຍ. ກັບມາຈັກໂມງລະ? ປະມານ 5 ໂມງ 6 ໂມງ. ປະມານ 5 6 ໂມງ. ໂດຍ. ເບິດແລ້ວ ເດັກນ້ອຍກິນໄວ້. ບໍ່ເປັນຫຍັງດອກ. ໂອ້ຍ ຈັກຍາມໃດມັນຊິອີ່ມ ພີ່ນ້ອງເອີຍ. ອັນນີ້ນີ້ກິນຫອຍເຂົ້າຍັງ ກິນໜັງເຂົ້າເບິດແທ້ໆ ໂຕນີ້. ເພາະວ່າເພື່ອມັນຊິໄດ້ອີ່ມນີ້ ໂອ້ຍ ດົນ ເຕີບໜຶ່ງພຸ້ນລະພີ່ນ້ອງ. ແມ່ນ. ຍັງບໍ່ທັນກິນລະຫວາ ເຂົ້າເຊົ້າເຈົ້າກະ? ຍັງ. ພໍດີລະ ກິນໂລດແນວ. ກິນໂລດ ປ້ານກິນໂລດ. ໂອເຄ ເອົາ ກິນ ກິນ ແຊບໆ. ພາກັນໄປສາມຄົນມື້ວານນີ້ບໍ? ໂດຍ. ອ້າຍຊິມເບິ່ງກ່ອນ ອ້າຍບໍ່ເຄີຍກິນບໍ? ຮະ? ອ້າຍບໍ່ເຄີຍກິນ. ໜ່ວຍນ້ອຍ ໜ່ວຍນ້ອຍໆ ລາຍໆ ນັ້ນບໍ່ເຄີຍເທື່ອເລີຍ. ກິນ ກິນ ກິນ. ໃຫ້ອ້າຍຊິມເບິ່ງ ມື້ໜ້າຊິໄປຫາໃຫ້. ນະ ຊິມເບິ່ງກ່ອນ. ອັນນີ້ນີ້ ອັນນີ້ນີ້ແກງບໍ່ນີ້ນະ? ໂດຍ. ແກງ. ເອົາໂລດນາ ຊິມເບິ່ງກ່ອນນາ. ໂອ້ຍ ຊິໄປຮູ້ເນາະວ່າແຊບບໍ່ແຊບ ມື້ໜ້າລະຊິໄປຫາມາຕ້ອນ. ເອົາ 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 ກິນ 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 ມັນເຫຼືອບໍ່ຫຼາຍນີ້ ໃຫ້ເຈົ້າຊິມ ຊິມເບິ່ງຊື່ໆເດ້ຊະເດີ. ໃຫ້ມາ ມາຊິຊິມເບິ່ງ ເພື່ອເປັນການບໍ່ເສຍນ້ຳໃຈເດ້ພີ່ນ້ອງເອີຍເນາະ. ແມ່ນ. ນ້ອງເພິ່ນວ່າໃຫ້ຊິມເບິ່ງວ່າຊັ້ນ ຊິວ່າຈັ່ງໃດ. ໝາກຫອຍໜ່ວຍນ້ອຍໆ ຫຼາຍໆ ແລ້ວບໍ່ຮູ້ວ່າຊື່ຈັ່ງໃດ ຫອຍນີ້ນະ ເບິ່ງເດີ. ຂໍອະນຸຍາດເດີ. ໂດຍ ຊິມນ້ຳມັນຍັງນົວ. ນ້ຳມັນຍັງນົວ. ໂດຍ. ໂຕນີ້ນີ້ ແກງບໍ່ນີ້? ແມ່ນ. ເນາະ ມັນກໍແຊບຢູ່ເນາະ ແຕ່ວ່າເພື່ອມັນຊິອັນ ກິນອີ່ມນີ້ ປາດໂທ້ ດົນ. ມ່ວນເວົ້າເລີຍພີ່ນ້ອງນີ້ ໜ່ວຍນ້ອຍໆນະ ນີ້ ໂອ້ຍ ເບິ່ງເດີ ແຊບຢູ່ເນາະ. ນີ້ເຫັນບໍ່? ໜ້າຊິໄປຫາໃຫ້ມີເວລາກ່ອນ. ຄັກຢູ່ ຄັກຢູ່ ແຕ່ຫາກມ່ວນເວົ້າດອກພີ່ນ້ອງເອີຍ ຖ້າວ່າຊິອີ່ມໄດ້ກໍຕໍ່ເມື່ອ ເຮົາກິນແບບກິນໄປເລື້ອຍໆຈັ່ງຊີ້ນະ ບໍ່ມີຂອງກິນເຮົາກໍກິນກັບເຂົ້າ. ໂອ້ຍ ໄດ້ແລ້ວນີ້ກໍເວົ້າຄັກບໍ່ຄັກເນາະ ໂອເຄແລ້ວນີ້ກໍໄດ້ ແຊບຢູ່ພີ່ນ້ອງເອີຍ. ໃຜເຮັດນີ້? ແມ່. ແມ່. ໃຜແກງກໍແຊບເບິດ. ຫອຍອັນນີ້ໄດ໋ ມັນຊື່ຫຍັງພີ່ນ້ອງເອີຍ ໜ່ວຍນ້ອຍໆນີ້ ມັນແຊບ ເຂົາຂາຍ. ບ້ານເຈົ້າເອີ້ນຫອຍຫຍັງ? ກໍມາຕະເຣຍ ກລໍ ກລໍ ມັດ ມັດ ຕະເຣຍ ຕະເຣຍ. ໂອ້ຍ ດີ້ນບໍ່ໄປພີ່ນ້ອງ. ແຕ່ແຖວນີ້ບໍ່ມີບໍ? ແຕ່ກີ້ອັນມີບັກຫຼາຍໆ ແຕ່ວ່າດຽວນີ້ຈັກເປັນຫຍັງ ມັນຄືບໍ່ມີແລ້ວ. ມັນຫາຍໄປນະເຮີ້ຍ. ຂາຍກໍໄດ້ບໍ? ໄດ້ຄືກັນ. ໄດ້ ເຂົາຂາຍກໍແພງເຕີບຢູ່. ໂລໜຶ່ງເທົ່າໃດ? ເປັນຖ້ວຍຫຼືເປັນໂລ? ເປັນຖ້ວຍ ເນາະ ຈັກແນ່ເດ້ 10-20 ພັນນີ້ແຫຼະ. ເອົາ ຫຼາຍເຕີບບໍ່? ປະມານນີ້ບໍ່? ຖ້ວຍຕຸ່ມນ້ອຍບໍ່? ແມ່ນ. ເອີ້ນພີ່ນ້ອງກິນເຂົ້ານະກວ່າ ມາກິນເຂົ້ານຳກັນເດີ. ເນາະ FC ເພິ່ນເບິ່ງ ນ້ຳລາຍເອືອກໆຢູ່ ຕາຍແລ້ວ ບໍ່ເອີ້ນຈັກເທື່ອບໍ່ແລ້ວຫະ. ບໍ່ໄດ້ເດ້ເນາະ. ເອົາ ທາງທີມງານໄດ້ເຂົ້າມາແຈ້ງແລ້ວບໍ່? ແຈ້ງ ໄດ້ເຂົ້າມາບອກແລ້ວ. ຍັງບໍ່ຮູ້ຫຍັງ. ຍັງບໍ່ຮູ້ເທື່ອຢູ່. ໂດຍ ບໍ່ຮູ້ຫຍັງເລີຍມື້ນີ້. ຮູ້ແຕ່ວ່າເຂົາຊິສົ່ງເຊົ້າບໍ່? ເອີຍ ແມ່ນ. ແຕ່ບໍ່ຮູ້ວ່າຈັກໂມງໃດ. ໂດຍ ຊິມາສົ່ງເສົາເຮືອນເຈົ້າມື້ນີ້ນະ ຈັກຊິແມ່ນຕອນທ່ຽງຫຼືຕອນບ່າຍກໍຍັງບໍ່ຮູ້ພີ່ນ້ອງ. ຕື່ນເຕັ້ນ ນະ ຖ້າເບິ່ງຈັກເປັນແນວໃດ. ຖ້າເບິ່ງ ນີ້ແຫຼະ ເອົາມາ ດີໃຈແຮງ. ຍັງເຫຼືອເທົ່າໃດ? ຍັງເຫຼືອເຈັດບໍ່? ເຈັດເສົາເນາະ. ໂດຍ. ເຈັດເສົາ ແປດ ເກົ້າເດ້ ທາງນີ້ກໍມາສອງຕົ້ນເດ້. ໂດຍ. ວ່າຊິວ່ານີ້ ອ້າຍກໍມາແຕ່ພຸ້ນແຫຼະ ຍົກເຮືອນນ້ອງເຈດີມື້ນີ້ກໍໄດ້. ມື້ນີ້ບໍ່? ຮຽບຮ້ອຍແລ້ວ ຍົກຍໍຮຽບຮ້ອຍແລ້ວບາດນີ້. ຖືວ່າຜ່ານພົ້ນໄປດ້ວຍດີ. ໂດຍ. ຄົນກໍຫຼາຍເຕີບຢູ່ ປະມານ 10 ປາຍນີ້ແຫຼະ. ໂດຍ. ແຂກຄົນບ້ານໃກ້ເຮືອນຄຽງ ຍາດຕິພີ່ນ້ອງຫັ້ນແຫຼະ ທີ່ເພິ່ນມາຮ່ວມແຮງຮ່ວມໃຈກັນ ຊ່ອຍກັນຫັ້ນແຫຼະ. ຂອງເຈົ້າກົດເອົາຈັກໜ້ອຍ. ຂະໜາດຮອດເຊົ້າຂ້ອຍກໍດີໃຈແລ້ວ. ຮະ? ຖ້າລຸ້ນເບິ່ງຄູ່ມື້. ຖ້າຢູ່ວ່າຕິ ມື້ໃດເດ້ເສົາເຮົາຊິມາບໍ່? ແມ່ນ ເພາະວ່າມາເທື່ອໜຶ່ງແລ້ວແບບຈົນຢາກໄຫ້ແຮງ ເພາະວ່າມັນບໍ່ງາມແຮງ. ເທື່ອນີ້ຈັກຊິເປັນແນວໃດເນາະ. ບອກເພິ່ນຢູ່ ທາງທີມງານອ້າຍກໍບອກເພິ່ນຢູ່ ຫາຂັດເສົາງາມໆມາໃຫ້ເດີວ່າ. ໂດຍ. ຖ້າວ່າເສົາຂີ້ລ້າຍນີ້ເອົາມານີ້ ບໍ່ໄດ້ເອົາໄດ໋ວ່າ ບອກເພິ່ນຢູ່ ເພາະວ່າເພິ່ນກໍຊິຫາຂັດເອົາເສົາຂີ້ລ້າຍມາໃຫ້ ເອົາມາເຈົ້າກໍເສຍຖ້ຽວເຈົ້າຊື່ຫັ້ນແຫຼະວ່າ ເນາະ. ແມ່ນ. ເຮົາເສຍເງິນເຮົາກໍຕ້ອງຢາກໄດ້ງາມໆແຫຼະເວາະ. ຈົນຢາກໄຫ້ ຈົນບໍ່ເຫັນເສົາຮອບແລກນະ. ໂດຍ. ຄິດວ່າແທ້ອ້າຍຊິຊື້ໃຫ້ຊິບໍ່? ບໍ່ ແບບຄິດອີກແບບໜຶ່ງ ປ້າ ເປັນຫຍັງຄົນອື່ນຄືວ່າໄດ້ບັກງາມໆ ແລ້ວເປັນຫຍັງເຮົາຄືມັນບໍ່ງາມ? ຕ້ອງສົ່ງຄືນນຳ. ຄືຂີ້ຮ້າຍແທ້ຕິ. ອັນນັ້ນນະ ເພິ່ນຊິວ່າຈັ່ງໃດ? ຊຸດນັ້ນນະ ເພິ່ນແກ່ອັນນັ້ນເດ້ ເພິ່ນແກ່ໄມ້ສ່ວນທີ່ຍັງບໍ່ພໍໃຫ້ມາເຮືອນນ້ອງເຈດີ. ໂດຍ. ແລ້ວເພິ່ນເລີຍແກ່ມາໃຫ້ເບິ່ງນຳເລີຍ. ເສົາໂຕນັ້ນນະ. ໂດຍ. ຖ້າວ່າເຮົາເອົາໄດ້ເຮົາກໍເອົາ ເຮົາເອົາບໍ່ໄດ້ເຮົາກໍສົ່ງເພິ່ນຄືນ. ໂດຍ. ເຮົາມາເຫັນນະມັນບໍ່ງາມເຮົາກໍບໍ່ເອົາເນາະ. ເສຍເງິນທັງທີບໍ່? ແຕ່ວ່າເຮົາແບບອຸດສ່າຕຽມອົກຕຽມໃຈ ບໍ່ໄດ້ນອນໝົດຄືນ ມື້ນັ້ນນະ. ແຕ່ວ່າຕື່ນມາ ເອົາ ເພິ່ນເອົາເມືອເສີຍ. ເອົາ ຖ້າເບິ່ງບາດນີ້ ລຸ້ນເບິ່ງອີກເນາະ ວ່າມັນຊິ ເປັນແນວໃດ ເປັນແນວໃດ. ເຈັດເສົາພີ່ນ້ອງເອີຍ ເຈັດ ແປດ ເກົ້າ ເພາະວ່າຢູ່ນີ້ສອງເດ້ເນາະ. ໂດຍ ຍັງຂາດຢູ່ເຈັດ. ໂດຍ ຟັງເບິ່ງ ຟັງເບິ່ງ ຖ້າວ່າມາອີກ ໄລ່ບໍ່ຄົບອີກກໍ ໄຫ້ເລີຍແຫຼະ. ເປັນຫຍັງຜູ້ອື່ນຄືໄດ້ຄົບ? ມາບາດດຽວຈົບເລີຍວ່າຕິ. ແມ່ນ. ຟັງເບິ່ງ ຟັງເບິ່ງ ໂອ້ຍ ຢ່າຟ້າວຄິດໄປຫຼາຍ. ຢ່າຟ້າວຕັດສິນໃຈກ່ອນ. ຢ່າຟ້າວມອງໃນແງ່ລົບຕົວະ. ແມ່ນ. ຕ້ອງງາມລະ ມາຮອບນີ້ ມອງແງ່ດີກ່ອນ. ບໍ່ໄດ້ ເຮົາໄປ ຫາກແຕ່ວ່າຖ້າມາເບິ່ງແລ້ວ ຖ້າວ່າມັນໄມ້ບໍ່ງາມ ໄມ້ບໍ່ແກ່ນ ໄມ້ມັນເນື້ອອ່ອນ ເຮົາກະ ເຖິງແມ້ວ່າມັນຊື້ຢູ່ກະ ເຮົາກະບໍ່ເອົາເດ້. ແມ່ນ. ໄມ້ເນື້ອອ່ອນນະ ເພາະວ່າມັນບໍ່ແຂງແຮງ. ແມ່ນ. ຢ່າງໜ້ອຍມີແກ່ນນຳແດ່ຫັ້ນນະ. ໃສຕອນມັນກິນຢູ່ບໍ່ ຕອນມັນນະ? ນ້ຳເຕັມບ່ວງ ເນາະ. ຕອນບັກ ເບິ່ງຄັກແລ້ວອ້າຍວ່າ ອັນອີ່ມໆນີ້ບໍ່ໄດ້ອີ່ມຫຍັງດອກ ອີ່ມນ້ຳ ອີ່ມນ້ຳ. ແມ່ນ. ໂດ ລຳພັງກິນຫອຍນີ້ ໂອ້ຍ ມ່ວນບໍ່ດອກ. ມີແຕ່ນັ່ງກິນ ແລ້ວກໍເວລາຝົນຕົກ ແລ້ວກໍນັ່ງເບິ່ງຝົນຫັ້ນນະ. ຈີ້ມຫອຍໄປນຳຕິ. ນັ່ງເບິ່ງຝົນຕົກໄປນຳຊີ້ບໍ່? ແມ່ນ. ເນາະ ຊ່າງເວົ້າໂຕກະ ກໍບໍ່ເຮັດຫຍັງເດ້ ໜ່ວຍໃຫຍ່ກໍຢູ່ດອກ. ເວົ້າຂໍອະນຸຍາດນຳພີ່ນ້ອງເອີຍ ຊ່ຳເລັບມືເຮົານີ້ແຫຼະ. ມັນບໍ່ແຊບ ຫອຍໂຕຫັ້ນນະ ຫອຍໂຕນ້ອຍໆນີ້ມັນແຊບ. ຄັກແນ່ເດ້ຊະ. ຂະໜາດຢູ່ບ້ານກະຕຸກ ຂ້ອຍກໍຍັງຢາກໄປເອົາ. ໄກຢູ່ເດ້ເນາະ. ໄກ. ບ້ານກະຕຸກ ເຂົ້າໄປໃນພຸ້ນເດ້ເນາະ. ຕ້ອງໄປທາງຫວຽດເດ້. ຮອດລະບາວ ແລ້ວກະແວ່ທາງເຂົ້າໄປ ແລ້ວກະຮອດ. ເຮົາຕ້ອງ ມັນເປັນນ້ຳເດ້ ເຮົາຕ້ອງຂ້າມນ້ຳໄປ. ບໍ່ຂ້າມກໍໄດ້ ຫຼືວ່າເຮົາຊິແບບ ເຂົາເອີ້ນວ່າແນວໃດ ເຮົາໄປເອົາແມ່ ໄປງົມ. ເຮົາຊິເອົາກະຕ່າໄປ. ເອົາກະຕ່າໄປ. ເອົາກະຕ່າໄປງົມ. ເອົາງົມມືແລ້ວມັນບໍ່ໄດ້ຫຼາຍ ເອົາກະຕ່າໄປງົມ. ເຮັດໄດ້ ເອົາກະຕ່າໄປງົມ? ຄືກັບເຮົາຊ້ອນຄືກັນນີ້. ແບບດຽວກັນ. ເຮົາກໍເອົາຊາຍແລ້ວກໍພັດໄປແບບນີ້ເດ້ ເອົາຊາຍຫັ້ນ ເຮົາຕັກຊາຍຫັ້ນເດ້ ຄືກັບເຮົາຕັກຊາຍແລ້ວເຮົາກໍຂັງໃຫ້ຈັ່ງຊີ້. ແລ້ວໂຕຊາຍມັນກໍຕົກເບິດ ໂຕຫ້ອຍ. ອັນນີ້ມັນຢູ່ໃນດິນຊາຍຊັ້ນບໍ່? ແມ່ນ. ອໍ ໂຕນ້ອຍກະມັນ ເຮົາບໍ່ຢາກໄດ້ ເຮົາກໍບໍ່ເອົາ ເອົາແຕ່ໂຕໃຫຍ່ ເຮົາເກັບເອົາແຕ່ໂຕໃຫຍ່. ແຕ່ຊາຍມັນຊິຕົກອອກເບິດ ມີແຕ່ຫ້ອຍ. ຊິເວົ້າງ່າຍໆ ຄຳວ່າເວົ້າປຽບທຽບກໍແບບ ເອົາສະວິງໄປຊ້ອນເອົາ ໄປນັ້ນແຫຼະ ໄປລ່ອນເອົານັ້ນເນາະ. ແມ່ນ. ເອົາດິນຊາຍດິນຫຍັງມັນອອກ. ແມ່ນ. ແຕ່ວ່າໜ່ວຍນ້ອຍມັນກໍຫຼຸດລົງຈາກຕາມັນ ຕາສະວິງເຮົາຫັ້ນ ຕົວໜ່ວຍແຫຼະມັນໃຫຍ່ກໍຄ້າງຢູ່ເທິງຫັ້ນ. ແມ່ນ. ເນາະ ພີ່ນ້ອງ ແບບຫອຍຈົງຫອຍຈູບກໍບໍ່ມີບໍ່? ບໍ່ມີ. ຫອຍອັນຫຍັງເພິ່ນເອີ້ນນະ ພີ່ນ້ອງເອີຍ ຄ້າຍໆ ອັນນີ້ເວົ້າຂໍໂທດນະ ມັນຫອຍໜ່ວຍໃຫຍ່ໆນະ ມີບໍ່? ມີ ແຕ່ມັນ ມັນບໍ່ແຊບບໍ່? ມັນບໍ່ແຊບນຳ ແລ້ວແບບມັນຢູ່ໃນນ້ຳເລິກແດ່ ແລ້ວມັນກໍບໍ່ນົວປານຫອຍນ້ອຍນີ້. ເອົາ ພໍດີລະພີ່ນ້ອງເອີຍ ໃຫ້ນ້ອງເພິ່ນກິນເຂົ້າກ່ອນເນາະ ແລ້ວກະຈັ່ງຄ່ອຍເອົາໄມ້ໄປຕໍ່ໝ່ອງທີ່ຈະໄວ້ຮອງໝ່ອງເສົາຈະມາຮອດນີ້ແຫຼະ. ໂດຍ. ແຕ່ບໍ່ຮູ້ວ່າຊິມາຈັກໂມງແຫຼະພີ່ນ້ອງ. ໂດຍ. ບໍ່ໄດ້ໄປທາງໃດລະວະມື້ນີ້ກະ? ບໍ່ໄດ້ໄປໃສ. ມີລອງຢູ່ແຕ່ບໍ່ໄດ້ໄປ. ຢູ່ໃສນະ? ບ້ານເພິ່ນເດ້. ບ້ານດຽວກັນນີ້? ເຫັນບໍ່ເຂົາກາງເຕັນນະ? ໂອ້ ອັນຢູ່ໃນຫັ້ນບໍ່? ເພິ່ນບໍ່ໄດ້ຮອດບໍ່? ເພິ່ນບໍ່ໄດ້ຫາບໍ່ ຫຼືວ່າແນວໃດ? ບໍ່ ເຂົາເຮັດບັດເຊີນເດ້. ອໍ ເພິ່ນເຮັດບັດເຊີນເອົາ. ໂດຍ. ໄດ້ຮັບນຳໝູ່ຢູ່ບໍ່? ບໍ່. ເຮົາບໍ່ມີ. ມັນກະບໍ່ໄດ້ເສຍເງິນເທົ່ານັ້ນແຫຼະເນາະ. ແມ່ນ ເຂົາຮູ້ວ່າເຮົາບໍ່ມີນະ. ກໍບໍ່ໄດ້ເສຍເງິນເທົ່ານັ້ນແຫຼະ. ແມ່ນ. ເອົາ ພີ່ນ້ອງເອີຍ ມາເວົ້າຕໍ່ກັນອີກເລື່ອງໜຶ່ງເນາະ. ໂດຍ. ທາງບ່າວຕູນກໍຂໍເວົ້າໃນຄລິບນີ້ນຳ. ໂດຍ. ກະຂ່າວທີ່ເປັນກະແສຢູ່ນະຕອນນີ້ເນາະ. ໂດຍ. ນ້ອງກໍອາດຈະຮູ້ທີ່ເພິ່ນຕິດຖ້ຳນະ. ເຫັນຢູ່. ແຕ່ກະລ່າສຸດນີ້ກະແມ່ນຄືວ່າໄດ້ພົບທັງເຈັດຄົນແລ້ວວ່າຊັ້ນ. ກະດີໃຈນຳຫຼາຍໆ ພີ່ນ້ອງເອີຍ ທຸກຄົນປອດໄພ. ປອດໄພເບິດ. ເບິດສູ່ຄູ່ສູ່ຄົນເນາະ. ໂດຍ. ກະຕ້ອງຂອບບຸນຂອບຄຸນທັງໜ່ວຍກູ້ໄພ. ໂດຍ. ທັງຝັ່ງລາວກໍດີ ຝັ່ງໄທກໍດີ ຕ່າງປະເທດກໍດີ ພີ່ນ້ອງເອີຍ ທີ່ເພິ່ນມີຈິດອາສາ ຈິດໃຈໃສງົດງາມ ທີ່ເພິ່ນມາຊົດຊ່ອຍ. ມີຝັ່ງໄທກັບຢູ່ໃສນີ້ມາຊ່ອຍ? ຮະ? ກູ້ໄພ. ອັນ ກູ້ໄພບໍ່ ກູ້ຫຍັງ ທີ່ເພິ່ນມາຊ່ອຍຫັ້ນບໍ່? ນັກດຳນ້ຳຫັ້ນບໍ່? ຄືເຫັນຕ່າງປະເທດນຳແດ່. ໂດຍ. ແລ້ວກະຝັ່ງໄທນຳ. ໂດຍ. ຝັ່ງລາວເຮົາຮ່ວມສົມທົບຊ່ອຍກັນນະ ພີ່ນ້ອງເອີຍ ກະດີອົກດີໃຈນຳ ຂອບບຸນຂອບຄຸນຫຼາຍໆເນາະ. ພໍດີທາງລູກພີ່ເຮົາກະຂຶ້ນໄປຄືກັນ ຂຶ້ນໄປກະຖືກຈັງຫວະພໍ້ພໍດີ. ຂ່າວດີເລີຍກໍວ່າໄດ້ພີ່ນ້ອງ. ເອົາ ລຸງໜວດອັດຂໍ້ຄວາມມາຫຍັງເດ້ບາດ. ໄປເນາະບາດນີ້ ບ່າວບຸນບໍ່ໂທມານີ້. ຮັລໂຫຼ ໂດຍ ພໍດີແວະມາຫານ້ອງປັອບ ບ່າວບຸນເດ້. ກຳລັງກິນເຂົ້າຢູ່. ກັບແລ້ວບໍ່ເຈົ້າ? ໂອ້ ໂອເຄ ໂອເຄ ຈັກໜ້ອຍກໍກັບແລ້ວຊັ້ນ. ອັນນີ້ກໍໄດ້ແວະມາບອກນ້ອງເພິ່ນ. ອ້າວ ໃຜຊິເມືອບໍ່? ໂດຍ ໂດຍ ບ່າວບຸນລາວເມືອບ້ານພັກພຸ້ນ ໝ່ອງພັກພຸ້ນນະ. ອ້າຍຍັງບໍ່ທັນເມືອ. ຄິດວ່າອ້າຍຊິເມືອແລ້ວ. ຍັງຢູ່ ຍັງຢູ່. ໂດຍ. ຍັງຢູ່ນຳກັນຫຼາຍມື້ຢູ່ດອກ. ໂດຍ. ຢ່າຟ້າວເບື່ອຂີ້ໜ້າກັນເດີ. ບໍ່ ຄິດວ່າອ້າຍຊິເມືອແລ້ວ. ເອົ້າ ຄືເມືອໄວແທ້? ຄືວ່າຫາກໍມານີ້ວ່າຕິ. ແມ່ນ. ໄດ້ຍິນເບົາລີບອກວ່າຊິເມືອມື້ນີ້ລະ ອ້າຍກໍຊິເມືອເອົາແລ້ວ ໃຜຊິມາຫົວນຳລະມື້ນີ້? ເອົາ ເບົາລີໜ້າຈະຈ່າຍເສົາຈ່າຍໄມ້ ຄ່າໄມ້ຄ່າຕອກແລ້ວກໍເດີນທາງຊີ້ບໍ່? ແມ່ນ. ໂອ້ ກໍຄືວ່າແລ້ວເນາະ ມັນຕ້ອງໄດ້ພາທາງຕູ້ແມ່ລົງໄປຟອກໄຕ. ໂດຍ. ບໍ່ຖຽງບໍ່ໄດ້ຢູ່ພີ່ນ້ອງເອີຍ. ແມ່ນແຫຼະ ໜ້າຈະແມ່ນ. ລໍຈ່າຍໄມ້ພໍດີແລ້ວ ດຽວເບິ່ງນຳກັນ. ແມ່ນລະ ໂລກໄຕນີ້ແບບຕ້ອງໄປຟອກຕະຫຼອດ ຕະຫຼອດຊີວິດ. ໂດຍ. ຖ້າໄດ້ຟອກນະ ຄັນບໍ່ໄປບໍ່ໄດ້ ໂຕນີ້ນະ ທິດໜຶ່ງສອງເທື່ອບໍ່ ໄດ້ຍິນບໍ່ດີບໍ່ຖຽງເວົ້າມື້ນະ ທິດໜຶ່ງໄປສອງຄັ້ງ ຕະຫຼອດຊີວິດເລີຍ. ອັນນີ້ເວົ້າງ່າຍໆ ເພິ່ນເອີ້ນແບບອັນນັ້ນແດ່ ກະໂລກຄົນມີເງິນຊະ. ແມ່ນ. ເປັນຫຍັງຈຶ່ງວ່າໂລກຄົນມີເງິນ? ເພາະວ່າໄປແຕ່ລະເທື່ອນີ້ກະເບິດກະບໍ່ແມ່ນໜ້ອຍ. ແມ່ນ. ແລ້ວກະຕ້ອງໄດ້ຟອກຕະຫຼອດຊີວິດ. ແມ່ນ. ນັ້ນນະ ຄືເຮົາບໍ່ມີເງິນນີ້ກະຄືເວົ້າຫັ້ນແຫຼະ. ແມ່ນ. ບໍ່ວ່າໃຜພີ່ນ້ອງເອີຍ ໂລກອັນນີ້ນະ ມັນກະບໍ່ຢາກໃຫ້ມັນເກີດດອກເນາະ. ໂດຍ. ແຕ່ມັນກະມີນະ ໂລກໄຕ ກິນເຄັມນີ້ບໍ່? ຮະ? ເຄັມຫຼາຍ ກິນເຄັມຫຼາຍນີ້ບໍ່? ມັນມີສ່ວນໄດ໋ອ້າຍວ່າ. ແມ່ນ. ກິນລົດຊາດຈັດໆ ເຄັມໆ ເປັນໄດ໋. ຂ້ອຍກໍມັກກິນເຄັມຄືກັນ. ເອົາອີ່ຫຼີນ້ອງເອີຍ ລອງເບິ່ງເດີ ໃຫ້ພີ່ນ້ອງເພິ່ນຄອມເມັນມາເບິ່ງ. ໂດຍ. ຄອມເມັນບອກແດ່ພີ່ນ້ອງເອີຍ ກິນເຄັມ ລົດຈັດເຄັມໆຫຼາຍນີ້ ບໍ່ຕູນວ່າໜ້າຈະເປັນໂລກໄຕນີ້ແຫຼະ. ແມ່ນ. ເຊື່ອໂລດ. ອີ່ມແລ້ວບໍ່? ຮຽບຮ້ອຍແລ້ວ. ໂດຍ ໂອເຄ ໄປ ດຽວຈັ່ງຄ່ອຍຫາໄມ້ມາຮອງ. ໂດຍ ຕຽມຖ້າພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນມ້ຽນພາເຂົ້າກ່ອນຈັກໜ້ອຍໜຶ່ງເນາະ. ໂດຍ ເກັບໄວ້ຫ້ອຍສູງໆ ຈັກໜ້ອຍພັດອັນໝາຊິຄາບໄປຕິບເຂົ້າ. ໃຫຍ່ແລ້ວບໍ່ ນັດນາຍນະ? ຍັງ ຍັງຢູ່ ຍັງບໍ່ທັນສຸກເທື່ອ. ໂອ້ໂຕ ດົນເຕີບບໍ່ເຮີ້ຍ? ດົນເຕີບ ດຽວໄປເບິ່ງກ່ອນ. ໂອ້ໂຕ ເຈົ້າຄົນລັກໄປແລ້ວຈ້ະ. ບໍ່ ເດ້ ແນມໄປເຫັນຢູ່ນະ. ແມ່ນ ເອີ ຄົນລະງູດຢູ່. ພິກແລ້ວນີ້ກໍໄດ້ພີ່ນ້ອງເອີຍ. ນີ້ຫາເອົາໄມ້ຈັກສອງອັນມາຮອງນີ້ກໍໄດ້ຫຼາຍ. ພື້ນໃຜໂຕນີ້ນະ? ໂຕນີ້ພື້ນໄມ້ໃຜໂຕນີ້? ອີຫຍັງອ້າຍ? ຮະ? ອ້າຍເວົ້າຫຍັງເກາະ? ໄມ້ໃຜໂຕນີ້? ໂຕນີ້ບໍ່? ໂດຍ ເອົາກໍໄດ້. ເອີ ເອົາບໍ່ໃຫຍ່ປານໃດກໍໄດ້ດອກ ພໍໄດ້ຮອງຕໍ່ສອງອັນໃຫ້ມັນຍາວອອກໜ້ອຍໜຶ່ງ. ໂດຍ ພໍໄດ້ບັດເພິ່ນເອົາເສົາມາກໍຮອງລຽງໆ ໂດຍ ລຽງກັນໄວ້ນີ້ກໍໂອເຄແລ້ວ. ເອົາໂຕໃດອ້າຍ? ໂຕນີ້ບໍ່? ໂຕນັ້ນກໍໄດ້ ເບິ່ງຫາຍາວບໍ່? ອໍ ມັນຍາວເດ້ນະ. ນີ້ໆ ໂຕນີ້ອ້າຍວ່າ ໂຕນີ້ໄດ້ບໍ່? ໂຕນີ້ກໍໄດ້ນີ້. ເອີ ໂອ້ໂຕ ເອີ ຖອດອອກມາໜ້ອຍໜຶ່ງກໍໄດ້ລະ ໄວ້ເຮັດພື້ນເນາະ. ໂດຍ ເສຍແລ້ວລະບໍ່ ຫຍ້າມັນນະ? ຍັງໜ້ອຍດຽວ ຍັງໜ້ອຍໜຶ່ງ. ໂດຍ ຍັງໂຕນ້ອຍໆ ນະ ຍັງໂຕນ້ອຍໆ. ແມ່ນ ຂ້ອຍລະຄ້ານເຮັດ. ຮະ? ຂ້ອຍລະຄ້ານເຮັດໂຕນ້ອຍໆ ຢາກໃຫ້ມັນໃຫຍ່ໄວໆ. ໂອ້ຍ ບໍ່ເສຍຈັກເທື່ອນັ້ນແຕ່ລະປີ. ໂອ້ຍ ເປັນປະມານສີ່ຫ້າເທື່ອພຸ້ນ. ຮະ? ສ່ວນໜຶ່ງສີ່ຫ້າເທື່ອພຸ້ນ. ໂອ້ ບໍ່ທຳມະດາ ເສຍທັງໜ້າທັງຫຼັງອອກເບິດແລ້ວ. ເອີ ນັ້ນແຫຼະ ພໍໄດ້ຮອງໜ້ອຍໜຶ່ງກໍໄດ້ລະ. ພໍໄດ້ຕໍ່ໆກັນ. ເອີ ໃສ່ອັນດຽວກໍໂອເຄລະ ອ້າຍວ່າ. ພໍໄດ້ຕໍ່ເບິ່ງ. ໄດ້ບໍ່? ໄດ້ລະ ບັດມານີ້ກໍເພິ່ນຈັ່ງຮອງໄວ້. ເອີ ໂອເຄລະ ນັ້ນກໍໄດ້. ໂດຍ ໄປ ມີແຕ່ຖ້າເບິ່ງນຳກັນ. ໂດຍ ເດີ ໂດຍ ວ່າຊິມາຈັກໂມງ ຈັກໂມງ. ໂດຍ ວ່າຈະອັນນັ້ນບໍ່ ຊິໄດ້ຄົບບໍ່ໃນຮອບນີ້? ໂດຍ ຖ້າເບິ່ງ. ບໍ່ມີນີ້ຊິໃຫ້ລະ. ເອີ ເບິ່ງນຳກັນເດີ ຈັກວ່າຊິໄດ້ໃຫ້ອີ່ຫຼີບໍ່ຈັກ. ມາອັງເທື່ອມັນຕົງຢູ່ ແຕ່ວ່າໄມ້ອ່ອນ ແຕ່ອ້າຍກໍບໍ່ໄດ້ເອົາໄດ໋. ແມ່ນ ກໍແລ້ວຄືເກົ່າ. ເອີ ເປັນຫຍັງເນາະ ເຮືອນແບບເສົາເຮືອນນ້ອງປັອບນີ້ມາເທື່ອໃດກໍຍັງບໍ່ງາມ ແລ້ວຄົນຈະມາທວງ. ຍັງບໍ່ໄດ້ເທື່ອວ່າຕິ. ໂດຍ ເອີ ຖ້າເບິ່ງຢ່າຟ້າວເວົ້າເນາະ ເຫັນວ່າກໍໄດ້ພາວະນາຫັ້ນແຫຼະເອີຍ. ພາວະນາໃຫ້ມັນງາມເດີ. ແມ່ນ ໄປສາຍທາງອ້າຍກັບກ່ອນນະ. ຢູ່ດີມີແຮງ ດຽວພົບເຈີກັນ. ຂໍໃຫ້ອ້າຍເດີນທາງປອດໄພເດີ. ໂດຍ ຂອບໃຈອວຍພອນ. ເຈົ້າ ເຈົ້າ ໂອເຄ ໄປຖ້າຈັກໜ້ອຍເດີ. ໂດຍ ໂອເຄ ພີ່ນ້ອງເອີຍ ໄປ ບ່າວຕູນຂໍຈົບຄລິບກ່ອນ. ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະພີ່ນ້ອງເນາະ. ໂຊກໝານລ່ຳລວຍເດີພີ່ນ້ອງເດີ. ສຳບາຍດີເດີ.